ມື້ນີ້ແກ້ວຊິໄປຊື້ທອງໃຫ້ແມ່ແກ້ວເນາະຈ້າທຸກຄົນ. ບອກໄດ້ເລີຍວ່າເປັນຄັ້ງແລກໃນຊີວິດ, ຢ້ຳເດີວ່າເປັນຄັ້ງແລກໃນຊີວິດ, ເພາະທີ່ຜ່ານມາແກ້ວຝາກແຕ່ເງິນໃຫ້ເພິ່ນເນາະຈ້າ. ແກ້ວບໍ່ເຄີຍເຊີໄພຣສ໌ແມ່ແບບນີ້ເລີຍ. ແກ້ວໂທມາບອກວ່າ ແກ້ວ ມື້ນີ້ຊິຂໍຂະມາແມ່ເດີ, ຫຼັງເລີກງານໃຫ້ມາຫາເອື້ອຍຢູ່ເຮືອນວ່າຊັ້ນ. ທີແລກແກ້ວກໍວ່າຊິໃຫ້ເງິນເພິ່ນກັບບ້ານເນາະຈ້າ. ພໍຄິດໄປຄິດມາ ໃຫ້ທັງເງິນໃຫ້ທັງທອງນີ້ລະ. ແກ້ວອາດຈະໃຫ້ແມ່ບໍ່ຫຼາຍ, ແຕ່ມັນກໍເປັນທັງເບິດທີ່ແກ້ວມີເນາະຈ້າ. ວັນຂ້າງໜ້າແກ້ວມີຫຼາຍກວ່ານີ້ ແກ້ວກໍຈະໃຫ້ຫຼາຍກວ່ານີ້ເນາະຈ້າ. ພໍຊື້ຂອງເສັດລຽບຮ້ອຍແລ້ວ ກໍຊິຕົງໄປຫາແມ່ກັນເລີຍ. ທຸກຄົນ ຄ້າຍໆມີລາງບອກແມ່ແກ້ວວ່າຊິໄດ້ທອງເສັ້ນໃໝ່. ຄຸຍກັບແມ່ໄປນຳ, ແມ່ກໍຈັບແຕ່ສາຍຄໍເງິນໝູນໄປໝູນມາ. ມາທີ່ນີ້ກໍຊິພາກັນມາຕຽມຂອງສົມມັດສົມມາແມ່ເນາະຈ້າ. ປະເທດໄທໜ້າຈະເອີ້ນວ່າຂໍຂະມາມັ້ງ, ປະເທດລາວເອີ້ນວ່າສົມມັດສົມມາພໍ່ແມ່ເດີຈ້າ. ແລະແລ້ວກໍຮອດເວລາທີ່ແກ້ວຊິເຊີໄພຣສ໌ແມ່ແລ້ວທຸກຄົນ. ແກ້ວຕື່ນເຕັ້ນບັກຄັກເລີຍ. ອ້າຍນ້ອງມີແຕ່ຄົນຕົກໃຈເນາະຈ້າ. ບໍ່ຄິດວ່າແກ້ວຊິເຊີໄພຣສ໌ແມ່, ບໍ່ຄິດວ່າແກ້ວຊິຊື້ທອງໃຫ້ແມ່. ແກ້ວວ່າແກ້ວດີໃຈແລ້ວນະ, ແມ່ແກ້ວດີໃຈກວ່າແກ້ວອີກ. ທັງເອື້ອຍອ້າຍນ້ອງ ທັງຫຼານສາວ ພາກັນໂຮເນາະຈ້າ. ນີ້ກໍຄືທອງເສັ້ນແລກທີ່ແກ້ວຊື້ໃຫ້ແມ່. ຖ້າໜ້າທີ່ການງານການເງິນແກ້ວດີກວ່ານີ້ ແກ້ວຊິໃຫ້ຫຼາຍກວ່ານີ້ເດີຈ້າ. ທ້າຍສຸດ ແລະສຸດທ້າຍ ຢາກບອກແມ່ວ່າ ແກ້ວຮັກແມ່ຫຼາຍໆເດີຈ້າ. ໄປແລ້ວເດີ, ບາຍບາຍ.